ຮ່ວມຄຳຄູນໃນງານຂຶ້ນເຮືອນໃໝ່. ສຳລັບໃນງານຂຶ້ນເຮືອນໃໝ່ໃນຄັ້ງນີ້ ກໍແມ່ນນີ້ກໍມີຢູ່ສາມຈຸດປະສົງ. ອັນໜຶ່ງກໍແມ່ນເປັນການຂຶ້ນເຮືອນໃໝ່, ອັນສອງກໍແມ່ນເປັນການຜູກແຂນເຂີຍຫັ້ນແຫຼະເນາະ, ເຮົາບໍ່ເຂີຍຫັ້ນແຫຼະ. ອັນທີສາມກໍແມ່ນຕິດພັນກັນນັ້ນ ກໍແມ່ນການເປີດຄລີນິກຢ່າງໃໝ່ຫັ້ນແຫຼະ ຂອງຄອບຄົວຂອງພວກຂ້າພະເຈົ້າ. ສະນັ້ນ ມື້ນີ້ກໍເປັນມື້ງາມຍາມດີ ທາງເຈົ້າພາບພວກຂ້າພະເຈົ້າຈຶ່ງໄດ້ຈັດພາເຂົ້າສາມັກຄີ ຫຼືວ່າຂຶ້ນເຮືອນໃໝ່ ຕິດພັນກັບງານທີ່ຂ້າພະເຈົ້າໄດ້ສະເໜີໄປນັ້ນເນາະ ເຊັ່ນວ່າແມ່ນຕິດພັນກັນຂຶ້ນເຮືອນໃໝ່ ແລ້ວກໍຜູກແຂນເອົາເຂີຍຫັ້ນແຫຼະ ຕິດພັນກັນນັ້ນກໍແມ່ນເປີດຄລີນິກໃໝ່ເນາະ ແລະໄດ້ເຮັດບາສີສູ່ຂວັນ ຕາມຮີດຄອງປະເພນີລາວ ເພື່ອເປັນສິລິມົງຄົນ ແລະ ຄ້ຳຄູນໃຫ້ແກ່ຄອບຄົວຂອງພວກຂ້າພະເຈົ້າ ໂດຍສະເພາະແມ່ນໂດຍ ດຣ. ຈັນສີ ແລະ ພ້ອມດ້ວຍຄອບຄົວຫັ້ນແຫຼະ ທີ່ຂຶ້ນເຮືອນໃໝ່ຂ້າພະເຈົ້າ. ອີກເທື່ອໜຶ່ງ ພວກຂ້າພະເຈົ້າມີຄວາມຮູ້ສຶກເປັນກຽດ ແລະ ດີໃຈເປັນຢ່າງຍິ່ງ ທີ່ບັນດາທ່ານໄດ້ສະຫຼະເວລາອັນມີຄຸນຄ່າ ໃຫ້ກຽດມາຮ່ວມຄ້ຳຄູນໃນງານຂຶ້ນເຮືອນໃໝ່ ກໍຄືທີ່ຂ້າພະເຈົ້າໄດ້ສະເໜີໄປໃນສາມງານດັ່ງກ່າວນີ້ ແລະ ອີກປະການໜຶ່ງ ເປັນການຕ້ອນຮັບຂັບສູ່ ການຕ້ອນຮັບຂັບສູ່ ຫາກອັນໃດທີ່ວ່າຂາດຕົກບົກຜ່ອງ ເຊັ່ນວ່າ ແກງບໍ່ນົວ ຂົ້ວບໍ່ຫອມ ອາຫານບໍ່ແຊບຊ້ອຍ ບໍ່ຖືກຕາມລັກສະນະການກິນ ແລະ ບໍ່ຖືກກັບຈິດໃຈຂອງບັນດາທ່ານ ອາຫານບໍ່ພຽງບໍ່ພໍ ຫຼືວ່າການບໍລິການອາຫານ ເຄື່ອງດື່ມບໍ່ຖ້ວນທັນກັບເວລາ ຕິດພັນກັນນັ້ນກໍແມ່ນສະຖານທີ່ ໂດຍສະເພາະແມ່ນໂຕະຕັ່ງແອອັດຄັບແຄບ ສະຖານທີ່ບໍ່ອຳນວຍຄວາມສະດວກ ແລະ ບັນຫາອື່ນໆ ພວກຂ້າພະເຈົ້າກໍຂໍອະໄພນຳທ່ານຫຼາຍໆ. ໃນທ້າຍນີ້ ຂ້າພະເຈົ້າໃນນາມຕາງໜ້າໃຫ້ຄອບຄົວທີ່ຂຶ້ນເຮືອນໃໝ່ໃນຄັ້ງນີ້ ຂໍຂອບອົກຂອບໃຈ ແລະ ອວຍພົນໄຊນຳບັນດາທ່ານ ໃຫ້ທຸກພາກສ່ວນທີ່ມາຮ່ວມໃນງານຂຶ້ນເຮືອນໃໝ່ໃນຄັ້ງນີ້ທັງໝົດ ຈົ່ງມີສຸຂະພາບເຂັ້ມແຂງ ແຂງແຮງ ປາສະຈາກໂລກໄພໄຂ້ເຈັບ ຫາຍທຸກ ຫາຍທຸກ ຫາຍໂສກ ຂໍໃຫ້ມີແຕ່ໂຊກມີແຕ່ໄຊ ຖືກຫວຍລວຍເບີ ແລະ ເພາະວ່າມື້ນີ້ຈະເປັນມື້ເລກອອກເນາະ ຖືກຫວຍລວຍເບີ ແລະ ປາດຖະໜາສິ່ງໃດກໍຂໍໃຫ້ພວກທ່ານໄດ້ດັ່ງປາດຖະໜາ. ຈັ່ງຊັ້ນມາຮອດນີ້ ຕໍ່ໄປນີ້ກໍຂໍຮຽນເຊີນບັນດາທ່ານທັງໝົດເນາະ ຈົ່ງໄດ້ຮັບປະທານອາຫານຢ່າງແຊບຊ້ອຍ ແລະ ກະດື່ມເນາະ. ຈາກນັ້ນກໍແມ່ນຂໍໃຫ້ພວກທ່ານຈົ່ງມ່ວນຊື່ນນຳຄອບຄົວທີ່ໄດ້ຂຶ້ນເຮືອນໃໝ່ນີ້ຈົນສຸດກົກສຸດປາຍເນາະ ຈົນເຖິງເວລາອັນຄວນຈຶ່ງໄດ້ຄ່ອຍເລີກລາກັນໄປ. ຈາກນັ້ນສຸດທ້າຍນີ້ກໍແມ່ນຂໍເຊີນຊວນບັນດາທ່ານທັງໝົດຍົກຈອກເພື່ອເປັນການສິລິມົງຄົນໃຫ້ແກ່ຄອບຄົວທີ່ຂຶ້ນເຮືອນໃໝ່ໃນຄັ້ງນີ້ເນາະ. ຂໍຮຽນເຊີນພວກທ່ານຍົກຈອກຕຳຈອກກັນເນາະ. ເອົາ ຂໍຮຽນເຊີນ. ສະນັ້ນຂ້າພະເຈົ້າມີຄຳເຫັນກໍຊິມີສະນັ້ນ ຂໍຂອບໃຈ.